ເນາະທຸກຄົນ. ອາດຈະມີສ່ວນຫຼຸດກໍຄື 20% ເນາະ. ເຮົາຊື້ 10,000 ຂຶ້ນໄປຈະມີສ່ວນຫຼຸດ 20% ໂດຍທີ່ເຮົາຊື້ຜ່ານກະເປົາເນາະ ກໍຄື wallet ເນາະ ມີສ່ວນຫຼຸດ 20% ກໍເຮົາຈະຈ່າຍພຽງແຕ່ 8,000 ກີບເນາະ. ສະບາຍດີ ພົບກັບຊ່ອງ Crypto Earn. ມື້ນີ້ຂ້ອຍຈະພາທຸກຄົນມາຊື້ເລກຢູ່ໃນແອັບຫວຍອິນຊີຮັບເນາະ ຫຼືວ່າ 12 ລາສີເຮົາເນາະ. ມື້ນີ້ເນາະ ຂ້ອຍຈະມາແນະນຳວິທີຊື້ແບບໃດໃຫ້ໄດ້ເງິນຄືນ 20% ເນາະ. ປົກກະຕິແລ້ວເວລາທີ່ເຮົາຊື້ເລກ ກໍຈະເປັນເລກຫົກໂຕເນາະ ຫຼືວ່າ 12 ລາສີ ຈະໄດ້ເງິນຄືນພຽງແຕ່ 10% ເນາະ. ແຕ່ມື້ນີ້ຂ້ອຍຈະມາສອນວິທີການຊື້ໃຫ້ໄດ້ເງິນຄືນແບບ 20% ກັນເລີຍເນາະທຸກຄົນເນາະ. ໂດຍການຊື້ຜ່ານ wallet ເນາະ ເຮົາຈະເບິ່ງວິທີການເຕີມເຂົ້າກະເປົາ wallet ຂອງເຮົາແບບນີ້ເນາະທຸກຄົນເນາະ. ຄືຕອນນີ້ເນາະ ໃນເງິນໃນກະເປົາຂອງຂ້ອຍມີຢູ່ 24,850 ກີບເນາະ. ຂ້ອຍຈະມາເຕີມໃຫ້ທຸກຄົນເບິ່ງເນາະວ່າການເຕີມເຂົ້າກະເປົາເພື່ອຈະຊື້ເລກໃຫ້ມີສ່ວນຫຼຸດ 20% ໄດ້ແນວໃດ. ເຮົາຈະມາເບິ່ງກັນເລີຍເນາະ. ໂອເຄ ໃຫ້ທຸກຄົນເປີດແອັບອິນຊີຮັບ. ຫຼັງຈາກນັ້ນໃຫ້ທຸກຄົນກົດມາທີ່ແນະນຳໝູ່. ທຸກຄົນຕ້ອງໃສ່ລະຫັດນີ້ກ່ອນເນາະ ຈຶ່ງຈະສາມາດໂອນເງິນເຂົ້າມາໄດ້ເນາະ. ເມື່ອກົດເຂົ້າມາແນະນຳໝູ່ແລ້ວເນາະ ໃຫ້ກົດທີ່ປ້ອນລະຫັດເອງເນາະ. ຫຼັງຈາກນັ້ນໃຫ້ກົດຕາມນີ້ເລີຍ 2096473478. ຫຼັງຈາກນັ້ນກົດຕົກລົງເນາະ ບາດໜຶ່ງເນາະທຸກຄົນເນາະ. ໂອເຄເນາະ ຖືວ່າສຳເລັດເນາະ. ໃນທີ່ນີ້ເນາະ ໃຫ້ທຸກຄົນຈື່ໄວ້ວ່າເນາະ ເຮົາຕ້ອງເອົາເບີເນາະ ເຮົາຕ້ອງເອົາເບີທີ່ເຮົາສະໝັກໃນແອັບເທົ່ານັ້ນເນາະ ໃນແອັບອິນຊີຮັບຂອງເຮົາເທົ່ານັ້ນເນາະ ຈຶ່ງສາມາດເຕີມເງິນເຂົ້າມາໄດ້ເນາະ. ທຸກຄົນຕ້ອງຈື່ເບີຂອງຕົວເອງໄວ້ຢູ່ໝ່ອງນີ້ເນາະ. ໃຫ້ທຸກຄົນເຂົ້າມາທີ່ BCA One ຂອງເຮົາເລີຍ. ຫຼັງຈາກເຂົ້າມາແລ້ວ ໃຫ້ທຸກຄົນເລື່ອນຫາຄຳວ່າ ເຕີມເງິນເຂົ້າກະເປົາດ້ານລຸ່ມນີ້ເລີຍເນາະ. ກົດບາດໜຶ່ງເນາະທຸກຄົນ. ຫຼັງຈາກກົດແລ້ວຈະມີຄຳວ່າແອັບອິນຊີຮັບຢູ່ໝ່ອງນີ້ເລີຍ. ກົດເຂົ້າບາດໜຶ່ງເນາະ. ເຮົາຈະເອົາເບີເຮົາໃສ່ເນາະທຸກຄົນເນາະ ເປັນເບີທີ່ເຮົາຕັ້ງແອັບເນາະ. ເຮົາຈະໃສ່ເລີຍເນາະທຸກຄົນເນາະ 20 ເນາະ. ຫຼັງຈາກທີ່ເຮົາໃສ່ເບີຂອງເຮົາລຽບຮ້ອຍແລ້ວເນາະ ເຮົາກົດຕໍ່ໄປເລີຍເນາະ. ໃຫ້ທຸກຄົນເຂົ້າໃຈວ່າເນາະ ເວລາທີ່ເຮົາຈະໂອນຈາກ BCA One ໄປຫາແອັບອິນຊີຮັບຂອງເຮົາ ຈະມີຄ່າທຳນຽມຂັ້ນຕ່ຳກໍຄື 3,000 ກີບເນາະ. ບໍ່ວ່າຈະໂອນເທົ່າໃດກໍຕາມເນາະ ຖ້າວ່າທຸກຄົນໃດເນາະທີ່ຈະຊື້ເລກຫຼາຍເນາະ ໂອນເຂົ້າເປັນແສນເປັນລ້ານກໍໄດ້ເນາະ. ແຕ່ວ່າໂຕນີ້ຂ້ອຍຈະມາສາທິດວິທີການໂອນເຂົ້າໄປແອັບຂອງເຮົາເນາະ ກໍຄືຂ້ອຍຈະໂອນ 10,000 ກີບເນາະ ແຕ່ວ່າຂ້ອຍຈະເສຍໄປ 3,000 ກີບເປັນຄ່າທຳນຽມເນາະທຸກຄົນເນາະ. ທຸກຄົນຕ້ອງໂອນຫຼາຍໆເນາະ ຖ້າວ່າຈະຊື້ເລກຫຼາຍເນາະ. ເຮົາຈະໃສ່ຈຸດປະສົງແບບໃດກໍໄດ້ ຄືເຕີມເຂົ້າບັດເນາະ ເຕີມເຂົ້າແອັບ ແບບນີ້ກໍໄດ້ເນາະ. ກົດຕໍ່ໄປເລີຍເນາະທຸກຄົນເນາະ. ໂອເຄເນາະ ມັນຈະມີຊື່ເນາະ ຊື່ຂອງເຮົາເນາະ ລະຈຳນວນເງິນ ແລ້ວກໍຈະມີຄ່າທຳນຽມເນາະ. ຄ່າທຳນຽມກໍຄື 3,000 ກີບເນາະ ບໍ່ວ່າຈະເຕີມລ້ານໜຶ່ງ ຫຼືວ່າແສນໜຶ່ງເນາະ ຈະມີຄ່າທຳນຽມ 3,000 ກີບເນາະ. ກົດຕໍ່ໄປເລີຍເນາະທຸກຄົນ. ຖືວ່າສຳເລັດເນາະ ການເຕີມເຂົ້າກະເປົາເນາະ. ເມື່ອເຕີມສຳເລັດແລ້ວ ເຮົາກໍກົດອອກເລີຍເນາະ. ເຂົ້າມາທີ່ແອັບຂອງເຮົາເລີຍ ອິນຊີຮັບ ຈະເຫັນເງິນເຂົ້າມາແລ້ວເນາະທຸກຄົນເນາະ. ແຕ່ກ່ອນເນາະ ເງິນຂອງຂ້ອຍກໍຄື 24,850 ເນາະ. ຕອນນີ້ຂ້ອຍເຕີມມາແລ້ວກໍຄືເຂົ້າຢູ່ 10,000 ເນາະ ກໍຄື 10,000 ເນາະ 10,000 ກໍພໍດີເປັນ 37,850 ເນາະ. ທຸກຄົນສາມາດມາເບິ່ງທຸລະກຳດ້ານລຸ່ມນີ້ເລີຍເນາະ. ຫຼັງຈາກນັ້ນເນາະ ເຮົາສາມາດມາຊື້ເລກໄດ້ເລີຍເນາະ. ກົດມາທີ່ຊື້ເລກເລີຍເນາະທຸກຄົນເນາະ. ເຮົາຈະສຸ່ມເລີຍເນາະ ຫຼືວ່າທຸກຄົນສາມາດສຸ່ມຕາມປຸ່ມມະຫາເຮັງໄດ້ເນາະ. ແຕ່ວ່າຈະກົດສຸ່ມເລີຍ ສຸ່ມຫົກໂຕເນາະ ກົດສຸ່ມເລີຍເນາະທຸກຄົນ ນີ້ເນາະ. ໂອເຄ ຫຼັງຈາກນັ້ນເຮົາກົດຊຳລະເງິນເນາະ ຊຳລະເງິນ ຈະມີຂຶ້ນມາແບບນີ້ເນາະ ຂຶ້ນມາແບບນີ້ທຸກຄົນເນາະ. ໃຫ້ທຸກຄົນກົດມາໃສ່ອິນຊີເປດ້ານເທິງນີ້ເນາະ ແບບນີ້ເນາະ. ບາດໜຶ່ງເນາະ ຈະມີລູກສອນຕິກແບບນີ້ເນາະ ກົດຢັ້ງຢືນການຊຳລະເລີຍ ນີ້ເນາະທຸກຄົນ. ອາດຈະມີສ່ວນຫຼຸດກໍຄື 20% ເນາະ ຈະມີສ່ວນຫຼຸດ 20% ເນາະ. ເຮົາຊື້ 10,000 ຂຶ້ນໄປຈະມີສ່ວນຫຼຸດ 20% ໂດຍທີ່ເຮົາຊື້ຜ່ານກະເປົາເນາະ ກໍຄື wallet ເນາະ ມີສ່ວນຫຼຸດ 20% ກໍເຮົາຈະຈ່າຍພຽງແຕ່ 8,000 ກີບເນາະ. ເຮົາຈະມາກວດເບິ່ງເງິນເລີຍ ຖືວ່າສຳເລັດເນາະ. ເຮົາມາກວດເບິ່ງບິນເຮົາເນາະທຸກຄົນ ບິນເຮົາຢູ່ໝ່ອງນີ້ເນາະ ນີ້ເນາະ ສ່ວນຫຼຸດ 2,000 ກີບເນາະ ທັງໝົດ 10,000 ເນາະ. ແຕ່ວ່າເຮົາກໍໄດ້ເລກ 10 ໂຕຄືເກົ່າເນາະ. ໃຫ້ທຸກຄົນເຂົ້າໃຈວ່າເນາະ ເວລາທີ່ເຮົາຖືກເລກເນາະ ເງິນລາງວັນມັນຈະຂຶ້ນມາຢູ່ໝ່ອງນີ້ເນາະ. ສຳລັບທ່ານໃດທີ່ຊື້ຜ່ານກະເປົາເນາະ ເງິນລາງວັນຈະຂຶ້ນມາແບບນີ້. ໂຕນີ້ເນາະ ເງິນລາງວັນທີ່ເຮົາຊື້ຜ່ານກະເປົາເນາະ ເພິ່ນຈະບໍ່ໂອນໃຫ້ເຮົາອັດຕະໂນມັດເນາະ ບໍ່ວ່າຈະຖືກເລກຂ້າງຄຽງ ຖືກເລກທ້າຍບິນເນາະ. ຖ້າວ່າເຮົາຊື້ຜ່ານກະເປົາ ເງິນລາງວັນມັນຈະເຂົ້າມາໝ່ອງນີ້ເນາະທຸກຄົນເນາະ. ເຮົາສາມາດກົດຖອນເງິນໄດ້ເນາະ ກົດທີ່ໝ່ອງຖອນເລີຍເນາະ ເນາະ ໝ່ອງຖອນເລີຍ. ໃຫ້ທຸກຄົນມາເບິ່ງຄລິບເກົ່າໆຂອງເຮົາເນາະ ເພາະວ່າເຮົາໄດ້ເຮັດມາແລ້ວເນາະ ສຳລັບການຖອນ ເງິນໃນກະເປົາເນາະ ຫຼືວ່າຖອນເງິນລາງວັນເນາະທຸກຄົນເນາະ. ກະເບິດສ່ຳນີ້ເນາະ ສຳລັບການຊື້ເລກໃນຫວຍອິນຊີຮັບແບບໃດໃຫ້ໄດ້ 20% ເນາະທຸກຄົນເນາະ. ກະຈົບສ່ຳນີ້ເນາະ. ສຳລັບເພື່ອນໆຄົນໃດ ຖ້າວ່າບໍ່ເຂົ້າໃຈໝ່ອງໃດ ສາມາດຄອມເມັນໃຕ້ຄລິບນີ້ໄດ້ເນາະ. ກ່ອນຈາກກັນໄປ ຂໍຄົນລະໜຶ່ງໄລ ໜຶ່ງແຊ ຫຼືວ່າໜຶ່ງຊັບສະໄຄຣບ໌ ເພື່ອເປັນກຳລັງໃຈເນາະ ແລະ ຢ່າລືມກົດກະດິ່ງ ເພື່ອເປັນການແຈ້ງເຕືອນ ທຸກຄົນຈະບໍ່ພາດຄລິບໃໝ່ໆເນາະ ທີ່ຈະລົງໃນຊ່ອງຂອງເຮົາເນາະ. ຂໍຂອບໃຈ.